ໃຫ້ພີ່ນ້ອງທາງເມືອງໄທນີ້ມີທີ່ປັ່ນຈັກກະຍານສວຍເໝືອນພູຊາໄໝ? ມີເຄື່ອງບິນໃຫ້ດູດ້ວຍ ພີ່ນ້ອງເອີຍ ນີ້ຄືສະໜາມບິນເຕໂຊຕາຂະເມົາຂອງກຳປູເຈຍນະ ມີເລນຈັກກະຍານ ເລນໄຫຼສວຍພີ່ ທາງໄທນີ້ທຽບໄດ້ໄໝ? ດູເຄື່ອງບິນເຕໂຊຂະເມົາອະໄລກໍໄດ້ເລີຍພີ່ ສຸດຍອດອະ ດູດິ ໂອ້ ພີ່ເອີຍ ສຸດຍອດອະ ທາງໄທໄມ່ມີເໝືອນຂະເໝນນະ ຂະເໝນມີແຕ່ຂອງດີໆ ດູດິ ງາມ ແລະ ສວຍທີ່ສຸດແຫຼະນີ້ ໃນສະພານນີ້ ເບິ່ງເອົາ ເບິ່ງເອົາ ບໍ່ແມ່ນຕ້ອງວ່າຊິມາຍ້ອງມາອວຍເດ້ພີ່ນ້ອງ ຫຼາຍປະເທດນີ້ຍັງອາຍເດ້ວ່າ ປະເທດໄທເພິ່ນສ້າງໄດ້ຈັ່ງໃດວ່າຊັ້ນ ສ້າງສະພານຂ້າມແມ່ນ້ຳເຈົ້າພະຍານີ້ຫຼາຍຈຸດຫຼາຍບ່ອນອີ່ຫຼີເນາະ ບໍ່ວ່າຈະເປັນໃຕ້ດິນບໍ ລົດໄຟຟ້າໃຕ້ດິນ ສະພານລອຍຫຍັງກໍມີເບິດ ໂອ້ ເບິ່ງຢູ່ພຸ້ນ ອັນນັ້ນກໍສະພານລອຍຟ້າແລ້ວເນາະ ສະພານນີ້ບ້ານການຈະນາ ໂອ້ ພຸ້ນພີ່ນ້ອງ ການຈະນາເນາະພີ່ນ້ອງ ສະພານຕົວນັ້ນ ງາມຄັກ ງາມນີ້ ມື້ນີ້ໄດ້ໂອກາດໄດ້ພາພີ່ນ້ອງມາເບິ່ງມາຊົມຄືເກົ່າເນາະພີ່ນ້ອງ ວ່າຫ່າງເຫີນກັນໄປນານກັບຖະໜົນຫົນທາງເນາະພີ່ນ້ອງເນາະ ເບິ່ງເອົາເດີພຸ້ນ ແມ້ແຕ່ບ້ານບ່າວສົມໝາຍແທ້ໆ ກໍຍັງສູ້ນີ້ບໍ່ໄດ້ເລີຍນີ້ ບໍ່ໄດ້ວ່າແຕ່ບ້ານປະເທດອື່ນດອກ ປະເທດບ່າວສົມໝາຍກໍສູ້ບໍ່ໄດ້ຄືກັນແຫຼະພີ່ນ້ອງ ເບິ່ງເອົາຖະໜົນບ້ານເພິ່ນ ຄວາມຫຼູຫຼາອະລັງການ ບໍ່ວ່າແຕ່ພວກຈັກຊັ້ນຈັກຊັ້ນເນາະ ຖະໜົນ ໂອ້ຍ 10 ລໍ້ຄອນເທນເນີແລ່ນ ບໍ່ຈັກ 10 ລໍ້ ບໍ່ຈັກຄອນເທນເນີແລ່ນ ລະເບີດເທີດເທີງ ໂອ້ ເບິ່ງເອົາ ໂອ້ ພີ່ນ້ອງ ໂອ້ ປາດໂທ້ ໂຄ້ງໄປໃສໄປໃສແດ່ນີ້ ໂຄ້ງໄປທາງພຸ້ນ ບໍ່ແມ່ນຊິໂຄ້ງຂຶ້ນບ່ອນສະພານສູງໆພຸ້ນບໍ? ຊິຂຶ້ນທາງດ່ວນນີ້ແຫຼະ ໂອ້ໂຫ ລົງສະພານເນາະ ຂຶ້ນສະພານ ລົງສະພານ ມາທາງດ່ວນບາດນີ້ ປາດ ເມືອບ້ານເຮົາຕົວະຕິ ໂອ້ ເມືອບ້ານເຮົາໄດ້ບາດນີ້ເນາະ ໂອ້ ເບິ່ງເອົາພໍ່ພີ່ນ້ອງ ມີຈັກໄດ້ສອງເນາະ ນະ ຂາຂຶ້ນແດ່ເນາະ ຂາໄປທາງນັ້ນເນາະ ຂາເຂົ້າ ອັນນັ້ນໄປທາງພະລາມ 2 ໄປນະ ອັນນັ້ນໄປທາງພະລາມ 2 ແມ່ນບໍ່? ແມ່ນ ໄປທາງນີ້ເຂົ້າໃນເມືອງ ເຂົ້າກຸງເທບ ໂອ້ ເຂົ້າກຸງເທບ ເຂົ້າໃນເມືອງ ເຂົ້າກຸງເທບເນາະພີ່ນ້ອງ ນີ້ແຫຼະຄັບ ຖະໜົນປະເທດໄທວ່າສວຍງາມສ່ຳໃດເນາະພີ່ນ້ອງ ເບິ່ງພວກເຮັດ ປົກກະຕິເຮັດທະລຸໄປນີ້ກໍໄດ້ເລີຍເນາະ ອັນນີ້ຍັງເຮັດແຍກຫັ້ນແຍກນີ້ ມັນໂຄ້ງໄປເຫຼັ້ນໄດ້ກ່ອນ ໂອ້ ມາຫາສະພານມາ ໂອ້ ເປີດທາງສະພານ ໂອ້ ໂອ້ ມາຫານີ້ ມາເຂົ້າຫາກັນ ເບິ່ງເອົາພີ່ນ້ອງ ເຊື່ອມຕໍ່ກັນຕົວະ ຈັ່ງຊິບໍ່ເສຍຄ່າທາງດ່ວນເພື່ອ ຖາມວ່າ ມັນໄດ້ໄປມາງ່າຍຊີ້ ສະຫຼາດ ແລະ ເກັ່ງເນາະ ຄົນທີ່ວ່າອອກແບບ ຫຼືວ່າທີ່ວ່າອອກແບບເຮັດຖະໜົນນີ້ນະ ສາມາດທີ່ວ່າ ພວກ ຂີດເປັນນັ້ນຂີດເປັນນີ້ ແລ້ວມາສະຫຼຸບເຂົ້າກັນບ່ອນດຽວນີ້ ພວກຂຽນຜັງເມືອງ ບໍ່ ຂຽນຜັງເມືອງ ເຮັດຊິໄປເສັ້ນໃດ ໄປລັດກັນໝ່ອງໃດ ຈັ່ງຊັ້ນຈັ່ງຊີ້ ເຂົາກໍຊິຮູ້ເລີຍເນາະ ແລ້ວກໍຕ້ອງໃຫ້ຫຼີກ ໜຶ່ງຄືພະຍາຍາມຫຼີກລ່ຽງບ້ານເຮືອນຜູ້ນີ້ຈັກໜ້ອຍຊີ້ນະ ໃຫ້ມັນ ບໍ່ ຖ້າມັນຈຳເປັນກໍຕ້ອງເວນຄືນທີ່ດິນ ແຕ່ວ່າກໍຕ້ອງເສຍຄ່າຊົດເຊີຍໃຫ້ລາຊະດອນປະຊາຊົນ ແລ້ວກໍຫາທີ່ໃຫ້ເຂົາວ່າຕ້ອງໄປຢູ່ໝ່ອງຈັ່ງໃດຈັ່ງໃດຊີ້ນະ ນັ້ນແຫຼະເນາະ ບໍ່ແມ່ນວ່າໄປເວນຄືນໄລ່ເຂົາໜີ ບໍ່ໃຫ້ເງິນ ບໍ່ຊົດເຊີຍເຂົາເດ້ ບໍ່ໄດ້ເດ້ ເຂົາຟ້ອງເຂົາເດ້ ເຂົາມີທະບຽນ ບັດທີນີ້ແບບມັນບໍ່ຄືປະເທດຂ້າງຄຽງນີ້ ມັນເປັນຫຍັງ? ເອົ້າ ຄັນເຂົາໄປຍຶດພື້ນທີ່ແລ້ວ ກໍເຈົ້າຢາກໄປຢູ່ໃສກໍໄປໂລດແຫຼະ ວ່າເອົາໄປຈັ່ງຊັ້ນແມ່ນບໍ່? ບໍ່ໄດ້ເງິນຈັກບາດບໍ່? ມີແຕ່ວ່າຂອງລັດຂອງຫຼວງຢ່າງດຽວ ເອົາລະ ພໍ່ແມ່ປູ່ຍ່າຕາຍາຍສ້າງມາເປັນ 10 ເປັນ 100 ປີນີ້ ກໍເຂົາມາໄລ່ເທື່ອດຽວໜີເລີຍ ໜີເລີຍ ຖ້າບໍ່ໄປກໍພັງບໍ່? ບໍ່ໄປກໍມັນກໍເອົາແມັກຂອບແມັກໂຄຫຍັງມາດຸດຖິ້ມ ວ້າຍ ຈັ່ງຊັ້ນກໍບໍ່ໄດ້ເດ້ລະ ເງິນຊົດເຊີຍກໍບໍ່ມີ ບໍ່ມີ ໃຫ້ໄປຢູ່ໝ່ອງ ຈັບທີ່ທາງໃຫ້ຢູ່ໝ່ອງໃໝ່ກໍບໍ່ມີ ບໍ່ມີ ແລ້ວແຕ່ເຈົ້າຈະໄປຢູ່ໃສກໍແລ້ວແຕ່ຂອງເຈົ້າ ໂອ້ ມັນ ມີແຕ່ວ່າຂອງລັດ ຂອງລັດເອົາເຂົ້າຫຼວງຢ່າງດຽວເລີຍ ຂອງລັດຂອງຫຼວງເຂົ້າກະເປົາຢ່າງດຽວ ປູ່ຍ່າຕາຍາຍຖາກຖາງມາແຕ່ນ້ອຍແຕ່ໃຫຍ່ນີ້ ສ້າງກໍບໍ່ໄດ້ ເວົ້າງ່າຍໆກໍສ້າງສູ ມີແຕ່ຂອງຫຼວງ ເພາະໝ່ອງນີ້ກູຢາກເຮັດໝ່ອງຫັ້ນ ຢາກຂາຍ ແມ່ນ ເອົາເລີຍ ເອົາເລີຍ ໂອ້ ຕາຍ ປະຊາຊົນກໍ ສົມມຸດວ່າ ຝາກຄວາມຫວັງຍັງ ຂາຍໃຫ້ ຂາຍໃຫ້ພວກອັນ ນາຍທຶນ ນາຍທຶນເນາະ. ນີ້ເຂົາ ຄືບ່ອນນີ້ເຂົ້ານາຕາກ້າຍັງເຕັມຢູ່ແນວນີ້ນີ້. ສົມມຸດນາຍທຶນວ່າໝ່ອງນີ້ມັນໃກ້ຖະໜົນ ແມ່ນ ດີຈັ່ງຊັ້ນບໍ່? ຄືບ່ອນນີ້ຫາ ຄືສົມມຸດປຽບທຽບຄືໂກດັງນີ້ເນາະ ຮື້ ເຕັມເລີຍ. ຖ້າບໍ່ຮື້ ເອົາແມັກໂຄເອົາຫຍັງມາຮື້ຖິ້ມເລີຍ. ໂອ້ ເຂົ້າຍັງເປັນເມັດເປັນໝາກ ມັນຍັງເປັນຕົ້ນເປັນຫຍັງ ຍັງເປັນຫົວຢູ່ນີ້ ມັນດຸດຖິ້ມໝົດ ບໍ່ໄດ້ສົນໃຈ. ເຮັດຫຍັງກໍບໍ່ ແຕ່ຄືກູເຮັດເລີຍ ເຮັດເລີຍ. ໂອ້ ຄືອຳນາດ ເຂົາຖືອຳນາດຫຼາຍກວ່າປະເທດລາວນະ ຫຼາຍກວ່າປະເທດຂອງຜົມອີກ ຄົນທີ່ວ່ານາຍທຶນນະ. ອໍ ທີ່ເຂົາເຂົ້າມາເຮັດທຶນເຮັດຫຍັງຢູ່ບ້ານນີ້. ແມ່ນ ເຂົາທັງອຳນາດເງິນ ທັງອຳນາດປົກຄອງ. ແມ່ນ ມັນກໍເລີຍເຮົາຊາວບ້ານຕາດຳໆນີ້ເວົ້າຫຍັງບໍ່ໄດ້ ເວົ້າຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ໃຫ້ເຂົາ. ເພາະບາງເທື່ອຫົວກໍສ່າຍ ແມ່ນ ຫາງກໍກະດິກ ເປັນຊັ້ນບໍ່? ແມ່ນ ມັນກໍເລີຍກາຍເປັນປະຊາຊົນເດືອດຮ້ອນໄປ. ໂອ້ ຕາຍ ທີ່ບຸກເບີກ ເອົາໄປເອົາມາ ເອົາໄປເອົາມາ ທະຫານກອງຫຼອນຫຍັງ ຕຳຫຼວດທະຫານກອງຫຼອນຫຍັງນີ້ ເຂົ້າຂ້າງເຂົາເບິດເດ້. ເຂົາເອົາກະດາດຍັດຈົບເລີຍ. ແມ່ນ ປະຊາຊົນເຮັດຫຍັງບໍ່ໄດ້ ມີແຕ່ເອົາໄປເອົາມາ ທະຫານກອງຫຼອນນີ້ຊິຂ້າແກລ້ງປະຊາຊົນປະເທດຕົວເອງ. ອໍ ໄປບອກໄປດ່າແດ່ ໃຫ້ຊ່ອຍແດ່ ເອົາໄປມາເວົ້າບໍ່ຮູ້ເລື່ອງ ຊິຕີຫົວໃຈເຈົ້າຂອງ. ແມ່ນ ໂອ້ ຈັ່ງຊັ້ນກໍບໍ່ໄຫວ. ກໍທັງໆທີ່ແດກພາສີປະຊາຊົນຄືກັນເດ້. ໄດ້ທັງ ບັດນີ້ນີ້ມາທັງຊັ້ນ ໄດ້ທັງສອງທາງເລີຍບັດນີ້. ແມ່ນ ໄດ້ເງິນ ໄດ້ເງິນອັນຍັດເຂົ້າກະເປົາຕ່າງຫາກ ແລ້ວບັດນີ້ຍັງສະແຕັກເງິນປະຊາຊົນອີກ. ເວົ້າແບບ ໂອ້ ຈັ່ງຊັ້ນບັດນີ້ ນີ້ຄືຈັ່ງຊີ້ ສົມມຸດຊິເຊັນໝ່ອງນີ້ແມ່ນບໍ່? ເຂົາກໍມາສຳຫຼວດແລ້ວ ເຂົາກໍມາ ບາງເທື່ອກໍປະຊາມະຕິ ປະຊາຊົນເຫັນຍິນຍອມພ້ອມໃຈບໍ່? ເຫັນເບິດ ແຕ່ລະຄລິບທີ່ເຂົາ ພວກມັນໄປ ນາຍທຶນມັນໄປປຶບ. ອໍ ທີ່ເຮົາເຫັນນັ້ນ ທີແລກໄປເວົ້າກ່ອນນັ້ນບໍ່? ແມ່ນ ອັນນີ້ນີ້ ເອົາຮອດຮົ້ວໄປກັ້ນທາງເຂົ້າບ້ານປະຊາຊົນນັ້ນບໍ່? ແລ້ວພໍເວົ້າແລ້ວບໍ່ໄປ. ແມ່ນ ເອົາໄອ້ຕຳຫຼວດມາ ແລ້ວກໍແມັກໂຄມາເລີຍບໍ່? ແມ່ນ ໂອ້ ເອົາມາຂຸດເລີຍ. ແມ່ນຄົນທີ່ຢູ່ໃນໆກໍແມ່ນເສຍຊີວິດຖິ້ມຊື່ໆ ຄັນບໍ່ອອກ. ໄປຢູ່ ບໍ່ໄປຢູ່ໃສ ບໍ່ ຕາຍຊື່ໆ ຖິ້ມກັນຕົວນີ້. ອ້າວ ຄືອຳນາດຂອງເຂົາມັນໃຫຍ່ເນາະ ເຂົາຖືອຳນາດໃຫຍ່ກວ່າປະເທດຂອງຕົວເອງອີກ. ໂອ້ຍ ປະເທດອື່ນມາກຳ ມາຄຸມກຳນາດອຳນາດຢູ່ໃນປະເທດຕົວເອງ. ຂາຍ ຂາຍບ້ານເຈົ້າຂອງ ຂາຍກິນຈົນບໍ່ເຫຼືອ. ໂອ້ຍ ອັນນີ້ເວົ້າວ່າປະຈານຕົວບ້ານຕົວເອງກໍວ່າແມ່ນນະ. ມີຕົນປະຊາຊົນເນາະ ພໍ່ແມ່ປູ່ຍ່າຕາຍາຍຖາງແປນມາ ຊິໃຫ້ບຸ ມໍລະດົກລູກຫຼານເຮັດກິນເນາະ. ບໍ່ເຫຼືອ ເປັນ 40 50 ໄຮ່ຈັ່ງຊີ້ເນາະ ເພາະເຂົາຢາກໄດ້ ເຂົາມາໄລ່ມື້ດຽວແມ່ນບໍ່? ມາໄລ່ມື້ດຽວເລີຍ ຖາງເປັນ 40 50 ປີ ເຂົາມາໄລ່ມື້ດຽວໝົດເລີຍ ໝົດເລີຍ. ໂອ້ ຫາຍໄປໃນພິບຕາເລີຍ. ຕາຍ ເຂົ້າກ່ຽວ ບໍ່ທັນກ່ຽວກະບໍ່ມີຮອດໝ່ອງເຮັດກິນ ກິນໃໝ່ຕົວະ ຊັ້ນ ແຕ່ວ່າຊັ້ນ. ແມ່ນ ຕ້ອງໄປຫາຂໍຄົນອື່ນເຮັດ ແລະ ໄປຮັບຈ້າງເຮັດ ຂໍກິນນຳເຂົາແລ້ວບັດນີ້. ມັນກໍ ໂອ້ຍ ມັນກໍເອົາແມ່ນແຫຼະ ມັນບໍ່ໄດ້ວ່າຈັ່ງຊັ້ນຈັ່ງຊີ້ ມັນກໍບໍ່ໄດ້ໄປທາງໃດຕົວະ ຖ້າປະຊາຊົນເຈົ້າຂອງບໍ່ສຳຄັນ ສຳຄັນ ຕ້ອງດູແລ ຕ້ອງດູແລຊະກ່ອນຕົວະ ແມ່ນບໍ່? ປະຊາຊົນຄືຖານຮາກເດ້ລະ ແມ່ນບໍ່? ອັນນີ້ບໍ່ແມ່ນເດ້. ປະຊາຊົນ ຄືເລື່ອງ ຄືອີ່ຫຍັງກໍໄດ້ ຄືອີ່ຫຍັງກໍໄດ້ ກູຢາກເຮັດຫຍັງກໍຊ່າງ. ບໍ່ມີອຳນາດເນາະ ບໍ່ມີ ໄປຫາເງິນ ໄອ້ເສຍພາສີເຂົ້າປະເທດນີ້ຊົມເຊີຍ ຊົມເຊີຍ ແຕ່ພໍໄອ້ກູຢາກໄດ້ໝ່ອງນີ້ ບໍ່ໃຫ້ກູ ໂນ່ນນີ້ ກູຈັດການ ຈັດການ. ນີ້ແຫຼະຄັບ ເວົ້າຄວາມໃນໃຈຂອງປະເທດ ແບບວ່າປຽບທຽບ ແບບວ່າໃກ້ຄຽງກັນເນາະ ພີ່ນ້ອງເນາະ. ແມ່ນຢູ່ວ່າປະເທດເພື່ອນບ້ານບໍ່ສົມຄວນຊິເອົາມາປຽບທຽບໃສ່ກັນເນາະ ມັນ ຂໍ້ປຽບທຽບມັນມີແບບນີ້ເດ້ ຂໍ້ປຽບທຽບມັນມີ ກໍເລີຍຢາກອະທິບາຍວ່າ ມັນເປັນຫຍັງຈຸດໆນີ້ມັນຄືບໍ່ແກ້ໄຂແບບນີ້ນະ ແລ້ວມັນເອົາຈຸດ ໄປເອົາຈຸດອື່ນມາຂົ່ມຂູ່ຂອງປະຊາຊົນຕົວເອງແບບນີ້ນະ. ນີ້ແຫຼະຄັບ ຢ່າງໜ້ອຍໆ ເຂົາຖາງປ່າຖາງຫຍັງມາ ກໍໃຫ້ລູກໃຫ້ຫຼານສືບຕໍ່ເນາະ ເປັນທີ່ເປັນທາງ ເອົ້າ ສົມມຸດໄປສະໜົກສະໜູດໃຫ້ ຖ້າເປັນພີ່ເນາະ ພີ່ມີທີ່ຢູ່ ແຕ່ປູ່ແຕ່ຍ່າແຕ່ໂຕນອມາ ເຂົາມາເອົານຳພີ່ປຶບ ພີ່ບໍ່ມີສິດເດ້ ນັ່ງເບິ່ງເຂົານັ້ນລະ ນັ່ງໄຫ້ເງີກໆໆໆຢູ່ຫັ້ນແຫຼະ ແລ້ວກໍບໍ່ມີໝ່ອງສຳລອງໃຫ້ພ້ອມ ບໍ່ມີ ແລ້ວແຕ່ເຈົ້າຊິໄປຢູ່ໃສ ເຄື່ອງຂອງອີ່ຫຍັງຢູ່ໃນບ້ານ ເກັບທັນກໍທັນບໍ່? ເກັບທັນກໍທັນ ມັນບໍ່ມີເວລາຊິເກັບ. ອໍ ໂອ້ ມັນຂວາງເລີຍ ມັນຂວາງ ແລ້ວແມັກໂຄມັນຈົກກົມກົມ. ໂອ້ຍ ມັນຊິໄປ ເອົາເວົ້າຊື່ໆ ມັນກໍຊິໄປພັດທະນາໄດ້ຈັ່ງໃດເນາະ ໃນເມື່ອ ບໍ່ມີວັນພັດທະນາເນາະ. ແມ່ນ ຄືເຈົ້າສະດອດນີ້ຊິ ຄືມັນຕ້ອງດູແລເຂົາກ່ອນ ເຂົາຈັ່ງຊິເຮັດໂນ່ນນີ້ນັ້ນ. ຄລິບນີ້ກໍຈະປະມານນີ້ເນາະພີ່ນ້ອງເນາະ ຝາກພີ່ນ້ອງເປັນກຳລັງໃຈໃຫ້ບ່າວສົມໝາຍແດ່ເດີຄັບ ກົດໄລ ກົດແຊ ກົດຕິດຕາມ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ພາດພິງໃຜກໍຂໍໂທດ. ເຮົາເວົ້າໃນສິ່ງທີ່ແບບວ່າເຮົາໄດ້ເຮັດໄດ້ເສຍແບບນີ້ນະ ຂໍຂອບມຸກຂອບຄຸນເນາະພີ່ນ້ອງເນາະ. ຂໍຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ ຂໍກ່າວຄຳວ່າ ສະຫວັດດີຄັບຜົມ.